ບ້າໝູແມ່ນພະຍາດຂອງເສັ້ນປະສາດຊະນິດໜຶ່ງ ທີ່ມັນສະແດງອອກມາໃນເມື່ອສ່ວນນອກຂອງສະໝອງໄດ້ຖືກກະທົບກັບສິ່ງໃດໜຶ່ງດ້ວຍການຊັກ ແລະ ບ້າໝູນີ້ສາມາດປ່ຽນຮູບການໄດ້ ຮ້ອງວ່າ ມີເນີ ແລະ ເມເຈີ. ເພິ່ນສາມາດເຫັນໄດ້ບາງສາເຫດປາກົດການດັ່ງນີ້ ອັກເສບສະໝອງ, ເນື້ອງອກສະໝອງ. ມີສາມອາການຄື ໜຶ່ງ ກ່ອນຊັກ 2 ຫາ 3 ນາທີ, ຄົນເຈັບຮູ້ສຶກເຈັບຫົວ, ມຶນຕາມແຂ້ງຂາ, ຫົວໃຈເຕັ້ນແຮງ, ມືສັ່ນ. ສອງ ກ່ອນຊັກ, ຄົນເຈັບມີອາການມ້າມເຫຼືອງ, ໃຈຮ້າຍ, ກັດແຂ້ວ, ມຶນແຂ້ງມຶນຂາ, ຕາລາຍ, ຮ້ອງຂຶ້ນ ແລ້ວກໍລົ້ມລົງ. ສາມ ໄລຍະຊັກມີສາມໄລຍະຄື ໄລຍະທີໜຶ່ງ ຂາຢຽດຊື່, ຄໍແຂງ, ກັດແຂ້ວ, ຕາບໍ່ເໜັງຕີງ, ເອິກບໍ່ຕີງເວລາຫັນໃຈອອກ, ມີອາການແລ່ຂຶ້ນຢູ່ສົບ. ໄລຍະນີ້ກິນເວລາ 15 ຫາ 20 ນາທີ. ໄລຍະທີສອງ ຄໍພັບລົງທາງຂວາຫຼືຊ້າຍ, ຄາງກະໄຕງັບເຂົ້າງັບອອກ, ລີ້ນເດ້ອອກມາ, ນ້ຳລາຍໄຫຼອອກຫຼາຍ, ຫັນໃຈບໍ່ສະໝ່ຳສະເໝີ, ຊີບພະຈອນເຕັ້ນໄວ, ຍ່ຽວຖ່າຍຕາມລຳພັງ. ໄລຍະນີ້ກິນເວລາ 1 ຫາ 2 ນາທີ. ໄລຍະທີສາມ ບໍ່ຮູ້ສຶກຕົວ, ຄົນເຈັບບໍ່ຮູ້ສຶກຫຍັງໝົດ, ອ່ອນໝົດໂຕ, ແຕ່ການຫາຍໃຈຍັງມີ, ອາການແລ່ຄ່ອຍໆຫາຍໄປ. ຄົນເຈັບຢູ່ໃນທ່າທີ່ເມື່ອຍຫຼາຍ, ຫຼັບແຈບ, ວົງຕາດຳຍະກວ້າງອອກ. ຄົນເຈັບຄ່ອຍໆຮູ້ສຶກຕົວເທື່ອລະໜ້ອຍ. ໄລຍະນີ້ໃຊ້ເວລາ 15 ນາທີ ຫາ ຫຼາຍຊົ່ວໂມງ. ຫຼັງຈາກເຊົາຊັກແລ້ວ, ຄົນເຈັບຈະບໍ່ຈື່ຫຍັງໝົດວ່າໂຕເອງເປັນຫຍັງ. ຈຳແນກພະຍາດທີ່ຄ້າຍຄືກັນ ໜຶ່ງ ພະຍາດບາດທະຍັກ, ສອງ ຂາດທາດແຄວຊຽມ, ສາມ ພະຍາດແນວຄິດ ແລະ ພະຍາດຊ້ຳອອຍ. ການປິ່ນປົວ ແລະ ການປ້ອງກັນຄື ໜຶ່ງ ເວັ້ນຈາກສິ່ງທີ່ພາໃຫ້ເກີດອັນຕະລາຍ, ສອງ ບໍ່ຄວນໃຫ້ຄົນເຈັບຊັກຢູ່ບ່ອນທີ່ມີຂອງແຂງ, ສາມ ບໍ່ຄວນຈັບກຸມຄົນເຈັບປະປ່ອຍໃຫ້ລາວຊັກຕາມລຳພັງ, ປ້ອງກັນ ລະວັງບໍ່ໃຫ້ຄົນເຈັບກັດລີ້ນຕົນເອງ, ອາດໃຊ້ໄມ້ງັດລີ້ນ ຫຼື ບ່ວງຄ້ຳປາກລາວໄວ້. ເມື່ອຮູ້ສະຕິຄືນ ໃຫ້ລາວພັກຜ່ອນ. ຖ້າລາວປົກກະຕິແລ້ວ ແນະນຳໃຫ້ລາວໄປຫາແພດ. ໃຫ້ຂໍ້ແນະນຳດັ່ງນີ້: ໜຶ່ງ ບໍ່ໃຫ້ຄົນເຈັບໄປຄົນດຽວ, ສອງ ບໍ່ໃຫ້ຄົນເຈັບຢູ່ໃກ້ຂອງແຂງ ຫຼື ເຕົາໄຟ, ສາມ ບໍ່ໃຫ້ຂຶ້ນຕົ້ນໄມ້ ຫຼື ຂີ່ລົດ, ສີ່ ບໍ່ໃຫ້ໄປອາບນ້ຳຄົນດຽວ ຫຼື ຢູ່ໃກ້ນ້ຳ. ຖ້າມີຂໍ້ຜິດພາດປະການໃດ ກໍຂໍອະໄພນຳດ້ວຍ. ຂໍຂອບໃຈ.